ສົ້ມເນື້ອເດີພີ່ນ້ອງເດີ ນີ້ເດີ. ສົ້ມເນື້ອນະຈ໊ະ. ຕຳມັນໄດ້ພຸ້ນລະ ມັນບໍ່ໄດ້ກໍບໍ່ເຊົາ. ວິທີການເຮັດສົ້ມເນື້ອ ຈົນມັນຕຸດ ພາສາຜູ້ໄທນະ ເຂົາວ່າມັນຕຸດ. ຕິດຕາມການຕໍ່ໄປ. ຕຳສົ້ມປາໂດບາດນີ້ ຕຳສົ້ມແລ້ວ ແລ້ວກໍສົ້ມປາໂດ ເຈົ້າເອີຍ. ຕື່ນມາມັນລະໄດ້ຢູ່ ມີຫາມັນກໍມີໄດ້ກິນ. ເຮັດແນວໃດສະເນາະຊູ ເກີດເປັນຄົນໃນໂລກເບີນີ້ນະ ດີ້ນລົນ. ຂໍພຽງແຕ່ໃຫ້ສຸຂະພາບແຂງແຮງລະພໍ ຢ່າເຈັບຢ່າໄຂ້ ໄປເທື່ອລະກໍຫ້າວປຶນໆໆໆລະ. ໄດ້ມີໄດ້ຈັກຫາຢູ່ໃນນີ້ລະ ເຈົ້າກໍເວົ້າໄປ. ຄວາມສູ້ຄວາມຊົນຂອງຂ້ອຍບໍ່ໄດ້ງ່າຍເດີ ຊີວິດຂ້ອຍນະ ຕົກມາຢູ່ເມືອງສະຫວັນອັນນີ້ນະ ຮູ້ເມືອຄວາມຄົນມາແລ້ວ. ໂອ້ຍ ຕົ້ມເຂົ້າເປະແລ້ວກໍຫາຍເຂົ້າເປະໃສ່ຖົງໄປເລາະຂາຍ ຖົງລະ 5 ກີບ ຖົງລະກີບນັ້ນແຫຼະ. ຕໍ່ມາແລ້ວກໍຫາລູກໄມ້ບາດນີ້ ຫາລູກໄມ້ຫາໄປຂາຍຢູ່ຕະຫຼາດເຍີ ຕະຫຼາດຕະເກົ່າພຸ້ນໃດ໋. ວ່ານັ້ນ ຄວາມທຸກຄວາມຍາກ. ບໍ່ໄດ້ງ່າຍ ເຮັດເພິ່ນກະ ແຂນຂ້ອຍຈົນຈະຫຼອຍແລ້ວດຽວນີ້ນະ ນອນກາງຄືນຈົນບໍ່ໄດ້ ມັນມຶນນະ. ເຈົ້າເອີຍ ເວົ້າໄປເພິ່ນເລີຍ. ສົ້ມປາສະໂດເຈົ້າ. ຕິດຕາມທາງຢູທູບຜູ້ຂ້າເດີ. ຫໍ່ສົ້ມຜູ້ໄທເຈົ້າ. ຫໍ່ສົ້ມຜູ້ໄທ ຕິດຕາມເດີພີ່ນ້ອງເດີ ພີ່ນ້ອງເອີຍ. ພໍແຮງລະມືດພຸ້ນແຫຼະມື້ນີ້ນະ ມືດພຸ້ນແຫຼະ ມີແຕ່ 7 ໂມງ ສອງເຍີງພຸ້ນ. ສົ້ມປາສະໂດ ແລ້ວກໍສົ້ມເນື້ອຈ້າ. ອັນນີ້ສົ້ມເນື້ອ ອັນນີ້ຫໍ່ອັນນັ້ນນະ ຫໍ່ກ່ອນ ຫໍ່ສົ້ມເນື້ອກ່ອນ. ຫໍ່ສົ້ມຜູ້ໄທອາດສະພອນ. ຫາຂ້ອຍຜູ້ໄທພັດຖິ່ນໃດ໋ ມັນແມ່ນຜູ້ໄທຢູ່ແຕ່ບ້ານເກີດເມືອງນອນ ແລ້ວຂ້ອຍໜີມາຕັ້ງແຕ່ຄາວສົງຄາມອາເມລິກາ. ພໍ່ຂ້ອຍປາປົບມາຢູ່ຕອນນັ້ນ ອາຍຸຂ້ອຍຫາກໍໄດ້ 7-8 ປີ ຈົນຂ້ອຍເຖົ້າແລ້ວ ຄິດເບິ່ງດີກວ່າ. ອາຍຸ 66 ລະ 67 ລະ 66 67 ລະ ເຈົ້າເອີຍ ຈັກສ່ຳເລີແຫຼະນະ. ຫໍ່ສົ້ມຜູ້ໄທແນວນີ້ເດ້ເຈົ້າເອີຍ. ຕາມທາງຊ່ອງຢູທູບໜູເດີ ໜູໂຕໃຫຍ່ໆ ຜູ້ໜູຈັກລະສ່ຳເລີລະ. ແຕ່ວ່າລົມຮອດກະຕ່າເຄງນີ້ຈັ່ງໃດ ກະເທງ ກະຕ່າເຄງບໍ່ຕອງ ຜູ້ໜູ ມັນໜູເຍີເນາະ. ອັນນີ້ ສົ້ມຜູ້ໄທແນວນີ້ເດ້ ຫາກະໄດ້ເທົ່າຫໍ່ ຫາກະໄດ້ສີ່ຫໍ່ເຈົ້າ. ນີ້ນະ ເຂົາເຮັດ ເຂົາບໍ່ໄດ້ຕັດຊົນ ມັນກໍເຮັດທຳມະຊາດເລີຍ. ງາມບໍ່ເຈົ້າ? ເຫັນແລ້ວຢ່າລືມເດີ ກົດໄລ ກົດຊັບສະໄຄຣບ໌ ກົດກະດິ່ງໃຫ້ແດ່ເດີ ທາງຢູທູບນ້ອຍຍົງນະ. ນີ້ຄັກເນາະ. ເດີ ຢ່າລືມ ຢ່າພາດເດີເຈົ້າ. ຜູ້ໄທເຮັດສົ້ມເອົາເຈົ້າ. ອັນນີ້ ເອົາໂບ່ງຜອງ ເອົາສອງໂບ່ງ ສອງໂບ່ງ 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 ເຮັດແນວນັ້ນແຫຼະ. ອັນນີ້ລະສົ້ມເນື້ອນະເຈົ້າ ພີ່ນ້ອງເອີຍ. ຜູ້ໄທເຮັດສົ້ມມັນອັນນີ້ແຫຼະ ນີ້ ຕຳໂນດເອົາ ແລ້ວກໍເອົາໂບ່ງຜອງ ຜອງ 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 ເອົາແນວນັ້ນໄດ໋ເຈົ້າເອີຍ. ເຮົາໄດ້ມາຄຸຍເຈົ້ານັ້ນ ຕະກີ້ກັບເຂົ້າໜຽວຮ້ອນໆ ເຈົ້າ ຄວາມມັນຄັກ. ຫໍ່ແລ້ວກໍມັນເປັນໜ້າອອກເປັນຈັ່ງຊີ້ແຫຼະ ໂສມໜ້າຂອງຫໍ່ສົ້ມຜູ້ໄທນະພວກເຈົ້າ. ອັນ ສືບຮອຍຕາວ່າຮອຍປູ ຊິເຈົ້າເອີຍ. ແນວນີ້ລະ ເຮີລູກຫຼານອະນຸລັກເວັນເດີ ຜູ້ໄທເຮົານະ ຢູ່ແຜ່ນດິນໂກບນະ ຊື່ວ່າຜູ້ໄທແລ້ວນະ ຢ່າລືມຢ່າພາດ. ອັນນີ້ພໍແຫ້ງຢູ່ດອກມື້ນີ້ ເຈົ້າລະຫໍ່ແລ້ວນະ ໂຕນັ້ນກໍຍັງໄປຕາກຍັງບໍ່ທັນແລ້ວ. ແລ້ວກໍເຍືອງສອງອີກກໍແມ່ນສົ້ມປາສະໂດ ອັນນີ້ນະສົ້ມເນື້ອຈ້າເນາະ ພີ່ນ້ອງເອີຍ. ຢ່າລືມຢ່າພາດເດີພີ່ນ້ອງເດີ ກົດໄລກົດຊອຍກົດກະດິ່ງໃຫ້ເປັນໂອກາດໄດ້ເດີ ຕິດຕາມທາງຢູທູບໜູເດີ ແມ່ໃຫຍ່ຍົງລາວເຈົ້າ.